ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາພີ່ນ້ອງເຮົາໄປເບິ່ງ ຫຼືວ່າໄປຊົມພາບບັນຍາກາດຍາມຄ່ຳໆເນາະພີ່ນ້ອງເນາະ. ຕອນນີ້ກໍເກືອບ 4 ໂມງແລ້ວພີ່ນ້ອງ, 4 ໂມງກວ່າໆ. ມື້ນີ້ກໍອາກາດກໍບໍ່ຄ່ອຍໜາວແລ້ວພີ່ນ້ອງ, ເລີ່ມມີແດດແລ້ວ, 4 ໂມງມີແດດແລ້ວພີ່ນ້ອງ, ໜາວນິດໆ, ບໍ່ຄ່ອຍໜາວແລ້ວກໍບໍ່ຄ່ອຍຮ້ອນເນາະ, ພໍດີພໍດີເນາະພີ່ນ້ອງ. ນີ້ພາບບັນຍາກາດລວມໆພີ່ນ້ອງ, ມາຂີ່ລົດຖີບຫຼິ້ນພີ່ນ້ອງ. ຖະໜົນຫົນທາງບ່ອນອອກກຳລັງກາຍກໍສະດວກສະບາຍພີ່ນ້ອງ. ຕາມໄຮ່ນາທາກາເຂົາເຈົ້າ ໂອ້ ສຸດຍອດພີ່ນ້ອງ. ຊ່ວງນີ້ກໍຄືເຂົາຈະເອົາຝຸ່ນມາໃສ່ຕາມໄຮ່ຕາມນາ ຕາມໄຮ່ນາເຂົາເຈົ້ານະພີ່ນ້ອງເນາະ. ເຂົາເຈົ້າໃຊ້ລົດປັ່ນໆໆຕາມໄຮ່ນາທົ່ວໄຮ່ນາເລີຍພີ່ນ້ອງ. ໄຮ່ນາເຂົາເຈົ້າ ເຂົາເຈົ້າໄຖຢູ່ແລ້ວເດີພີ່ນ້ອງ. ເຂົາເອີ້ນໄຖຫຍັງເກາະ ໄຖກົບຕໍ່ເຟືອງຫັ້ນນະ. ມັນຄ້າຍໆລັກສະນະບ້ານເຮົາກໍຄືໄຖຫຸດນັ້ນແຫຼະພີ່ນ້ອງ, ແຕ່ວ່ານີ້ແລ້ວກ່ຽວເຂົ້າກ່ຽວນ້ຳ ເຂົາເຈົ້າກໍປະໃຫ້ມັນດິນແຫ້ງປະມານອາທິດສອງອາທິດ ເຂົາເຈົ້າກໍໄຖເລີຍພີ່ນ້ອງ, ໄຖກົບຕໍ່ເຟືອງເລີຍ. ເຂົາເຈົ້າໜ້າຈະໃຫ້ຕໍ່ເຟືອງມັນນະ ມັນເນົ່ານະພີ່ນ້ອງ. ນີ້ຕາເວັນໃກ້ຈະເລີ່ມຕົກແລ້ວພີ່ນ້ອງ, 4 ໂມງ 5 ໂມງແລງແລ້ວຕອນນີ້ກະ. ນີ້ຄືຖະໜົນຫົນທາງບ່ອນອອກກຳລັງກາຍ. ໂອ້ ສະດວກສະບາຍພີ່ນ້ອງ, ຂີ່ລົດຖີບຫຼິ້ນນະ. ຫາກຊ່ວງນີ້ມັນມີລັກສະນະຄືໝອກໆ PM 2.5 ບໍ່ພີ່ນ້ອງ ຫຼືວ່າຈັ່ງໃດ? ມັນມີໝອກມົວໆຢູ່ພີ່ນ້ອງ. ວັນຢຸດບໍ່ໄດ້ໄປໃສດອກພີ່ນ້ອງ, ພາພີ່ນ້ອງເຮົາມາເບິ່ງທົ່ງໄຮ່ທົ່ງນານີ້ແຫຼະ. ນີ້ ອັນນີ້ກໍຈະເປັນຟາມງົວເຂົາເຈົ້າພີ່ນ້ອງ, ນີ້ເປັນຟາມງົວເຂົາ. ໂອ້ ສຸດຍອດເລີຍ, ເຕັມໄປເບິດພີ່ນ້ອງ, ຢູ່ຕາມທົ່ງໄຮ່ທົ່ງນາ ມີແຕ່ຟາມງົວທັງນັ້ນ. ເປັນໃດພີ່ນ້ອງ ວັນຢຸດພາກັນໄປທ່ຽວແຖວໃດແດ່ພີ່ນ້ອງ? ອາກາດກໍເລີ່ມດີແລ້ວ ໄປທ່ຽວກໍດີຢູ່ນະ, ໄປຫາທ່ຽວພີ່ນ້ອງ. ວັນຈັນນີ້ກໍຢຸດແມ່ນບໍ່ພີ່ນ້ອງ? ຫຼືວ່າໂຮງງານພີ່ນ້ອງເຮັດວຽກເຮັດງານບໍ່? ທາງນີ້ຢຸດເດີພີ່ນ້ອງເດີ, ວັນຈັນນີ້ບໍ່ໄດ້ເຮັດງານ ຢຸດ. ນີ້ ໂຕນີ້ເຂົາເຈົ້າກໍຈະປັບດິນໄຮ່ນາໃໝ່ເນາະພີ່ນ້ອງ, ເຂົາເຈົ້າດຸດ ມີແຕ່ດິນໄຮ່ນາຕາກາໃຫຍ່ໆ ໄຮ່ນາເຂົາເຈົ້າເນາະພີ່ນ້ອງເນາະ. ຟາມງົວເຂົາເຈົ້າ ໂຕຂາວໆເປັນກ້ອນເປັນກ້ອນນີ້ກໍ ເຂົາເຈົ້າອັດເຟືອງໄວ້ເນາະພີ່ນ້ອງເນາະ, ອັດເຟືອງໄວ້ ເອົາໄວ້ໃຫ້ງົວກິນເນາະ, ເຟືອງແຫ້ງທີ່ເຂົາເຈົ້າກ່ຽວເຂົ້າແລ້ວ. ແຕ່ນີ້ເຂົາເຈົ້າຍັງບໍ່ໄດ້ເກັບເຂົ້າໄປເນາະພີ່ນ້ອງເນາະ, ນີ້ໂຕເປັນກ້ອນເປັນກ້ອນນີ້. ທາງລຸ່ມນັ້ນກໍຈະເປັນຄອງນ້ຳພີ່ນ້ອງ, ຄັກຢູ່ ບ້ານເຂົາຄັກຢູ່, ປູກຜັກປູກຫຍ້າກໍເອົາໄດດູດນ້ຳຂຶ້ນມາທີ່ພຸ້ນ ແລ້ວກໍ ໂອ້ ສະບາຍເລີຍ. ນີ້ ເຂົາເຈົ້າຈະຕິດຕັ້ງນ້ຳ ອັນໄດ ດູດນ້ຳໄວ້ເນາະພີ່ນ້ອງ. ມາຮອດນີ້ ການຖ່າຍຄລິບຂອງເຮົາກໍໃກ້ຈະສິ້ນສຸດລົງແລ້ວ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບຕອນຕໍ່ໄປນີ້ເດີພີ່ນ້ອງເດີ.